ກາບສະບາຍດີທ່ານຜູ້ຊົມເນາະ, ມື້ນີ້ຢູ່ກັບຊ່ອງຢູທູບຕັກຕະແຂກ ຄືເກົ່າຄືເດີມທ່ານຜູ້ຊົມ. ມື້ນີ້ກໍເກັບບັນຍາກາດຢູ່ໄຮ່ຢູ່ນາຄືເກົ່າທ່ານຜູ້ຊົມ. ນີ້ ທົ່ງນີ້ເຮົາກໍສຸກທີ່ຮຽບຮ້ອຍແລ້ວທ່ານຜູ້ຊົມ, ແຕ່ວ່າກໍຕ້ອງກ່ຽວໃຫ້ອັນທົ່ງລຸ່ມນະທ່ານຜູ້ຊົມເນາະ. ອັນນີ້ຈະພາມາເບິ່ງຖຽງເຮົາເລີຍທ່ານຜູ້ຊົມ. ນີ້ ແບບອັນນັ້ນເລີຍທ່ານຜູ້ຊົມ ແບບດັ້ງເດີມເລີຍ. ປາໂຕ ທີມງານເຮົາມື້ນີ້ ອັນນີ້ກໍຄືເສືອເຫະທ່ານຜູ້ຊົມ, ອັນນີ້ຈະເສືອແປັບເສືອປ່ານະທ່ານຜູ້ຊົມເນາະ. ສີມືໃນການຫາປານີ້ໂອເຄເລີຍທ່ານຜູ້ຊົມ, ປັບໝາກສິບໃຫ້ເລີຍ. ອັນນີ້ເນາະທ່ານຜູ້ຊົມ ມາແຕ່ເຫິງແລ້ວທ່ານຜູ້ຊົມ ຍັງບໍ່ລົງກ່ຽວເຂົ້າຢູ່. ອັນນີ້ເຮົາກໍມີງົວອຳໂບນຳໂຕໜຶ່ງທ່ານຜູ້ຊົມ. ໄປເລີຍທ່ານຜູ້ຊົມ, ມື້ນີ້ຈະພາລົງໄປເບິ່ງບັນຍາກາດກ່ອນເຮົາລົງກ່ຽວເຂົ້າໃນມື້ນີ້. ອຸປະກອນເຮົາກໍມີ ນີ້ ກ່ຽວທ່ານຜູ້ຊົມ, ນີ້ເຮົາກໍມີເຈົ້າອຳໂບອີກເດ້ທ່ານຜູ້ຊົມເອີຍ, ເຈົ້າອຳໂບເຫຼັກທ່ານຜູ້ຊົມ. ນີ້ເຮົາກໍພັນເອົາອອກ ເພາະວ່າ ນີ້ທ່ານຜູ້ຊົມ ເຮົາກໍມີເຮືອນເຟືອງນີ້ທ່ານຜູ້ຊົມ. ອັນນີ້ກໍຈະເປັນລົດທ່ານຜູ້ຊົມ, ລົດທີມງານຕັກຕະແຂກ. ເບິ່ງເລີຍ ເບິ່ງແຕ່ລົດເຮົາພຸ້ນ ຈັກຄັນທ່ານຜູ້ຊົມ. ນີ້ ແລ້ວກໍຈອດຢູ່ນອກນີ້ ເຫັນຫ່າງໆ ນີ້ກໍຕິດບາດດຽວບາດດຽວທ່ານຜູ້ຊົມເອີຍ. ນີ້ກໍຄືເຮົາຈະຍ້າຍໄວ້ຕາມນີ້ລົດເຮົາ. ນີ້ຈະເປັນບ່ອນອັນທີ່ເຮົາລ້ຽງງົວທ່ານຜູ້ຊົມ. ໄປເລີຍ ໄປເບິ່ງທີ່ທົ່ງເຮົາຈະກ່ຽວທ່ານຜູ້ຊົມ. ທີມງານເຮົາກ່ຽວຖ້າແລ້ວຢູ່ລຸ່ມທ່ານຜູ້ຊົມ. ນີ້ກໍຫົນທາງໄປທ່ານຜູ້ຊົມ. ບັນຍາກາດກໍມີງົວມີຫຍັງແຫຼະ ທົ່ງນາທ່ານຜູ້ຊົມເນາະ. ແລ້ວກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊຊ່ອງຢູທູບຕັກຕະແຂກ ເພື່ອເປັນກຳລັງໃຈສ້າງຄລິບຕໍ່ໆໄປທ່ານຜູ້ຊົມ. ນີ້ ງົວ ງົວນ້ອຍ ງົວນ້ອຍ ງົວດຳທ່ານຜູ້ຊົມ. ມື້ນີ້ກໍຕາເວັນທ່ຽງເລີຍທ່ານຜູ້ຊົມ. ຖືວ່າປະມານ 1 ໂມງ 2 ໂມງກໍຕົກອີກແລ້ວທ່ານຜູ້ຊົມ. ເມື່ອວານນີ້ກໍຝົນຕົກອີກ ເມື່ອວານນີ້ກໍ ປືດກອງເຂົ້າໄວ້ທ່ານຜູ້ຊົມ. ນີ້ທ່ານຜູ້ຊົມ ນີ້ບວກອັນນີ້ທ່ານຜູ້ຊົມ ເຮົາໃສ່ເບັດກົບຕອນຕະກີ້. ໂອ້ ສຸດຍອດເລີຍທ່ານຜູ້ຊົມ. ນີ້ມີງົວນຳ. ນີ້ທ່ານຜູ້ຊົມ ກໍມີສຽງນົກຄອກນົກເຂົາຂານເນາະທ່ານຜູ້ຊົມ. ບັນຍາກາດເຂົ້າສຸກ. ນີ້ກໍພາມາເບິ່ງທີມງານເຮົາກ່ອນທ່ານຜູ້ຊົມ. ທີມງານເຮົາກຳລັງກ່ຽວເຂົ້າ. ທ່ານຜູ້ຊົມ ເບິ່ງເຂົ້າເຮົາ ໂຕນີ້ຈະກ່ຽວແລ້ວ ໂຕນີ້ຈະຍັງບໍ່ສຸກ ສັບສົນເລີຍທ່ານຜູ້ຊົມ. ໃສ່ອັນເຂົ້າແນວພັນຜິດນະ ໄດ້ເລືອກເອົາທ່ານຜູ້ຊົມ. ນີ້ທ່ານຜູ້ຊົມ ວັນນີ້ທີມງານຕັກຕະແຂກເຮົາກໍກ່ຽວຖ້າແລ້ວ. ນີ້ຈະໄມ້ເນາະ ເຮົາຕັດມາເຮັດກອງເຂົ້າທ່ານຜູ້ຊົມ. ມີລຳທານນຳເດີທ່ານຜູ້ຊົມເອີຍ ລຳທານເຫຼັກ. ນີ້ທີມງານເຮົາ ເຂົ້າເຮົາມັນຈະສຸກບໍ່ພ້ອມດຽວທ່ານຜູ້ຊົມ. ນີ້ເຮົາກໍເອົາງົວລົງມາຜູກຢູ່ລຸ່ມນີ້ທ່ານຜູ້ຊົມ. ອັນນີ້ທີມງານເຮົາເຫຼືອໜ້ອຍດຽວທ່ານຜູ້ຊົມ. ນ້ອງຊາຊາຊາ ນ້ອງແພວາກໍເມືອແລ້ວທ່ານຜູ້ຊົມ. ດຽວນີ້ເຮົາຈະພາໄປປືດກອງເຂົ້າບາດນີ້ທ່ານຜູ້ຊົມ. ນີ້ທ່ານຜູ້ຊົມ ນ້ອງດຳເຮົາໄດ້ຜູກຄໍໄດ້ທ່ານຜູ້ຊົມເອີຍ. ນີ້ ນີ້ທ່ານຜູ້ຊົມ ບັນຍາກາດ ໂຕນີ້ກໍຊິເປັນອີກຂອງທົ່ງໜຶ່ງທ່ານຜູ້ຊົມ ນີ້ເດ້ ເຈົ້າກຳລັງກ່ຽວຢູ່ ຝົນຕົກກໍບໍ່ສົນທ່ານຜູ້ຊົມ. ອໍ ບັນຍາກາດນາຕັກຕາແຂກທ່ານຜູ້ຊົມ ສຸດຍອດເລີຍພຸ້ນ. ແລ້ວກະມັນນີ້ແບບຕາເວັນແບບ ແຕ່ວ່າໄຄແຕ່ມັນມີຮົ່ມນະທ່ານຜູ້ຊົມນະ. ນີ້ທີມງານຕັກຕາແຂກນະ ມື້ນີ້ກໍມາບໍ່ຄົບທີມປານໃດທ່ານຜູ້ຊົມ ເລີຍເຮົາກໍເມືອລະ. ບັນຍາກາດເຂົ້າສຸກເຫຼືອງເຕັມທົ່ງທ່ານຜູ້ຊົມ. ທ່ານຜູ້ຊົມ ຝົນຕົກບາດນີ້ ເຂົ້າບໍ່ທັນ. ໂຕນີ້ເສຍຫາຍຫຼາຍຖ້ວຍເຕີບທ່ານຜູ້ຊົມ ວ່ານີ້ ນ້ຳນອງຢູ່ເຕັມ ປົກເກືອບບໍ່ຢູ່ວ່ານີ້ທ່ານຜູ້ຊົມ. ນີ້ ເຂົ້ານີ້ມັນບໍ່ແຫ້ງນະ ເອົາມາຕາກນີ້ທ່ານຜູ້ຊົມ. ໂອ້ ອັນຕະລາຍຢ່າງນີ້ ໂຕນີ້ມັນຈະຕົກຂ້າງໜ້າ ຈະໄດ້ອອກມາຕາກກ່ອນທ່ານຜູ້ຊົມ. ໂອ້ ປຽກ. ທ່ານຜູ້ຊົມ ມີໃຜຮືກອງເຂົ້າຊ່ອຍຕັກຕາແຂກບໍ່? ມາເບິ່ງຕົວມັນແລ້ວເດີທ່ານຜູ້ຊົມ. ນີ້ທ່ານຜູ້ຊົມ ຕອນນີ້ກໍຮຽບຮ້ອຍ. ເຮົາຕ້ອງໄດ້ປືດທຸກມື້ເດ້ ບໍ່ປືດນີ້ມັນຈະສຸ່ມ ນ້ຳຈາກພະຍາງທ່ານຜູ້ຊົມ ມັນຈະຍ້ອຍລົງມາ. ເຮົາກໍເອົາເຜິ້ງມາຕາກແດດທ່ານຜູ້ຊົມ. ນີ້ກອງເຂົ້າເຮົາກໍເລີ່ມໃຫຍ່ແລ້ວທ່ານຜູ້ຊົມ. ມື້ວານນີ້ຫອບບໍ່ທັນແລ້ວ ຊ້ຳຝົນຕົກທ່ານຜູ້ຊົມເອີຍ. ຕອນນີ້ກໍເສຍດາຍເຂົ້າທ່ານຜູ້ຊົມ. ປະມານຖ້ວຍໜຶ່ງທ່ານຜູ້ຊົມ ເອົາບໍ່ທັນວ່ານີ້. ຝົນຕົກໂຄດແຮງເລີຍ. ໂອ້ ເສຍດາຍເຂົ້າ ຊິເອົາອອກບໍ່ລະ? ອັນຕະລາຍຢ່າງນີ້ທ່ານຜູ້ຊົມ. ຕາກພະຍາງໄວ້ລະ ຍັງຢູ່ຖຽງອີກ. ຮອດມາຢູ່ຖຽງອີກ ມື້ວານນີ້ ມັນບໍ່ຫຼາຍສ່ຳວານນີ້ທ່ານຜູ້ຊົມ ນີ້ນ້ອຍກວ່າ. ໄປ ພາໄປເບິ່ງອັນເຂົ້າໂຕຫອບຢູ່ຖຽງວານນີ້ເນາະ. ວານນີ້ເອົາມາແລ້ວ ພໍດີຫອບບໍ່ທັນທ່ານຜູ້ຊົມ. ສຸດທ້າຍກໍຈົບຄລິບໄວ້ຊ່ຳນີ້ທ່ານຜູ້ຊົມ. ບັນຍາກາດ ອັນນີ້ຈະເປັນເຂົ້າງານທ່ານຜູ້ຊົມ ຖ້າກ່ຽວລອບສອງ. ບັນຍາກາດຖຽງເຮົາທ່ານຜູ້ຊົມ ບັນຍາກາດແບບສະໄໝແຕ່ກີ້ນະທ່ານຜູ້ຊົມນະ. ຈົບຄລິບໄວ້ຊ່ຳນີ້ເດີ ຝາກກົດຕິດຕາມໃຫ້ເດີ.